ວັນທີ 20 ມີນາ 2026 ພະແນກກະສິກຳ ແລະ ສິ່ງແວດລ້ອມແຂວງອັດຕະປື ໄດ້ຈັດກອງປະຊຸມສະຫຼຸບວຽກງານກະສິກຳ ແລະ ສິ່ງແວດລ້ອມປະຈຳປີ 2025 ແລະ ທິດທາງແຜນການປີ 2026 ຂຶ້ນທີ່ຫໍປະຊຸມໃຫຍ່ຂອງແຂວງ ໂດຍການເປັນປະທານຂອງທ່ານ ສິລິວົງ ອະໄພວົງ ຮອງປະທານຄະນະກຳມະການປົກຄອງແຂວງ, ມີທ່ານ ກົງໃຈ ສີດາວົງ ຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງອັດຕະປື, ມີບັນດາຜູ້ຕາງໜ້າອົງການຈັດຕັ້ງທີ່ກ່ຽວຂ້ອງ, ບັນດາຫົວໜ້າ, ຮອງຫົວໜ້າຂະແໜງ, ມີບັນດາຫົວໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມຈາກຫ້າເມືອງ ພ້ອມດ້ວຍພາກສ່ວນກ່ຽວຂ້ອງເຂົ້າຮ່ວມ. ທ່ານ ກົງໃຈ ສີດາວົງ ຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງອັດຕະປື ໄດ້ກ່າວຈຸດປະສົງຂອງກອງປະຊຸມຄັ້ງນີ້ວ່າ, ກອງປະຊຸມຄັ້ງນີ້ແມ່ນເພື່ອສະຫຼຸບຕີລາຄາການຈັດຕັ້ງປະຕິບັດແຜນພັດທະນາກະສິກຳ ແລະ ສິ່ງແວດລ້ອມໃນໄລຍະ 5 ປີຜ່ານມາ 2021 ຫາ 2025 ແລະ ສະຫຼຸບປະຈຳປີ 2025 ພ້ອມທັງກຳນົດທິດທາງແຜນການ 5 ປີຕໍ່ໜ້າ 2026 ຫາ 2030 ແລະ ແຜນການປີ 2026. ອີກຢ່າງໜຶ່ງ, ກອງປະຊຸມຄັ້ງນີ້ແມ່ນເປັນກອງປະຊຸມທີ່ມີຄວາມໝາຍຄວາມສຳຄັນ ເພາະເປັນກອງປະຊຸມສະຫຼຸບຕີລາຄາຢ່າງຮອບດ້ານກ່ຽວກັບການຈັດຕັ້ງປະຕິບັດວຽກງານຂອງຂະແໜງກະສິກຳ, ປ່າໄມ້ ແລະ ພັດທະນາຊົນນະບົດໃນໄລຍະ 5 ປີ, ປີ 2021 ຫາ 2025 ແລະ ສະຫຼຸບຕີລາຄາການຈັດຕັ້ງປະຕິບັດວຽກງານກະສິກຳ ແລະ ສິ່ງແວດລ້ອມປະຈຳປີ 2025 ຕິດພັນກັບການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງອົງຄະນະພັກແຂວງ ແລະ ແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 10 2026 ຫາ 2030 ຂອງແຂວງ ກໍຄືແຜນຍຸດທະສາດພັດທະນາກະສິກຳ ແລະ ປ່າໄມ້ 5 ປີ, ເຊິ່ງການຈັດຕັ້ງປະຕິບັດວຽກງານຂອງຂະແໜງກະສິກຳ ແລະ ສິ່ງແວດລ້ອມໃນປີ 2025 ແມ່ນຢູ່ໃນສະພາບການຂອງໂລກ ກໍຄືພາກພື້ນຍັງມີຄວາມຜັນແປ ເຊິ່ງຄາດຄະເນໄດ້ຍາກ. ສະພາບການພາຍໃນແມ່ນມີຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ, ບັນຫາເງິນເຟີ້, ຄ່າຄອງຊີບສູງ, ການນຳເຂົ້າປັດໄຈການຜະລິດຍັງມີຕົ້ນທຶນສູງ, ບັນຫາສະພາບດິນຟ້າອາກາດມີການປ່ຽນແປງ, ການລະບາດຂອງພະຍາດສັດ ແລະ ສັດຕູພືດ, ແຕ່ຍ້ອນຄວາມເອົາໃຈໃສ່ໃກ້ຊິດຈາກການນຳຂອງແຂວງ, ເມືອງ ແລະ ກະຊວງກະສິກຳ ກໍຄືຄວາມຮັບຜິດຊອບໜ້າທີ່ການເມືອງຂອງຂະແໜງກະສິກຳ ແລະ ສິ່ງແວດລ້ອມ ແລະ ການປະກອບສ່ວນຂອງຜູ້ປະກອບການທັງພາຍໃນ ແລະ ຕ່າງປະເທດ ກໍຄືການຮ່ວມມືຂອງປະຊາຊົນບັນດາເຜົ່າ ເຮັດໃຫ້ການຜະລິດກະສິກຳໃນປີ 2025 ຂະຫຍາຍຕົວຢູ່ໃນ 7.6 ສ່ວນຮ້ອຍ, ປະກອບສ່ວນເຂົ້າໃສ່ລວມຍອດຜະລິດຕະພັນພາຍໃນກວມເອົາ 41.7 ສ່ວນຮ້ອຍຂອງ GDP. ປີ 2026 ຂະແໜງກະສິກຳ ແລະ ສິ່ງແວດລ້ອມຈະໄດ້ສູ້ຊົນຈັດຕັ້ງປະຕິບັດວຽກງານຈຸດສຸມຕາມເຈັດແຜນງານບຸລິມະສິດ, ເຊິ່ງໄດ້ວາງຕົວເລກຄາດໝາຍສູ້ຊົນໃຫ້ຂະຫຍາຍຕົວຢູ່ໃນລະດັບ 6.40 ສ່ວນຮ້ອຍ, ປະກອບສ່ວນເຂົ້າໃນລວມຍອດຜະລິດຕະພັນພາຍໃນກວມເອົາ 42.30 ສ່ວນຮ້ອຍຂອງ GDP ກໍຄືຕົວເລກຄາດໝາຍສູ້ຊົນຕາມທີ່ຕົວເລກທີ່ກະຊວງສາຍຕັ້ງໄດ້ມອບໝາຍ. ຈາກຕົວເລກຄາດໝາຍທີ່ໄດ້ກ່າວມານັ້ນ, ບວກກັບສະພາບ ແລະ ເງື່ອນໄຂຂໍ້ຫຍຸ້ງຍາກທາງດ້ານເສດຖະກິດປັດຈຸບັນ, ເຫັນວ່າເປັນສິ່ງທ້າທາຍພໍສົມຄວນ ເພື່ອຈະຈັດຕັ້ງປະຕິບັດຕົວເລກຄາດໝາຍດັ່ງກ່າວນັ້ນ, ຕ້ອງໄດ້ມີການປະສານສົມທົບ ແລະ ການປະກອບສ່ວນຢ່າງແຂງແຮງຈາກທຸກພາກສ່ວນ. ພ້ອມນີ້ຍັງຈະໄດ້ຮັບຟັງການລາຍງານຈາກພະແນກກ່ຽວຂ້ອງຈຳນວນໜຶ່ງ, ຈາກນັ້ນກໍເປີດກວ້າງການປະກອບຄຳຄິດຄຳເຫັນ ພ້ອມທັງມອບຄາດໝາຍສູ້ຊົນວຽກງານຈຸດສຸມໃນປີ 2026 ໃຫ້ບັນດາຫ້ອງການກະສິກຳ ແລະ ສິ່ງແວດລ້ອມໃນທົ່ວແຂວງ ແລະ ຮັບຟັງການໂອ້ລົມໃຫ້ທິດຊີ້ນຳຂອງທ່ານປະທານຄະນະກຳມະການປົກຄອງແຂວງ ແລະ ຍັງຈະໄດ້ປະກາດໃຫ້ພະນັກງານລັດຖະກອນຮັບອຸດໜູນບຳນານອີກດ້ວຍ.